ະມະຖະວິປັດສະນາ ດ້ວຍການຈະເລີນສະມາທິ. ຊິເວົ້າລວບລວມເບິດ ໃນຫຼັກການຂອງອານາປານະສະຕິ ອານາປານະສະຕິສູດ. ເພາະວ່າຖ້າເຮົາທຳໃຫ້ມັນສົມບູນຫັ້ນນະ ໃນອານາປານະສະຕິນະ ມັນຊິໄດ້ເບິດ ກວມລວມເບິດ ລວມທັງອັນມະຫາສະຕິປະທານດ້ວຍ ມະຫາສະຕິປະທານທັງສີ່ ແລະກະໂພດຊົງ ໂພດຊົງເຈັດ. ໂພດຊົງເຈັດຄືຫຍັງ? ຄືອົງຄຸນແຫ່ງການຕັດສະຮູ້ ກະຊິສົມບູນ. ໜຶ່ງໃນໂພທິປັກຂີຍະທຳ 37 ປະການ ຢູ່ໃນຫັ້ນມັນຊິມີໂພດຊົງເຈັດດ້ວຍ. ຖ້າໂພດຊົງເຈັດບໍ່ເກີດຂຶ້ນ ບໍ່ສົມບູນ ກໍຕັດສະຮູ້ບໍ່ໄດ້. ນັ້ນຄືອົງຄຸນ ເປັນຝັກຝ່າຍໃຫ້ແກ່ການຕັດສະຮູ້ ມີ 37 ຢ່າງ. ມີຫຍັງແດ່? ມະຫາສະຕິປະທານສີ່ ເປັນຕົ້ນໂລດ ສະມະປະທານສີ່ ແລ້ວກໍມີອິດທິບາດສີ່ ສີ່ສາມ 12 ແລ້ວເນາະ. ມະຫາສະຕິປະທານສີ່ ອິດທິບາດສີ່ ແລ້ວກະອີ່ຫຍັງ ແນວລະສີ່ ມະຫາສະຕິປະທານສີ່ ແລ້ວກະມີສະມະປະທານສີ່ ອິດທິບາດສີ່ ແລ້ວກະມາໃສ່ອິນຊີຫ້າ ມາໃສ່ພະລະຫ້າອີກ ແລ້ວກະມາໃສ່ມັກມີອົງແປດ ອິນຊີຫ້າ ພະລະຫ້າ ໂພດຊົງເຈັດ ມັກມີອົງແປດ ລວມກັນພໍດີເປັນ 37 ຫັ້ນແຫຼະ. ໜຶ່ງໃນຫັ້ນແຫຼະ ໂພດຊົງເຈັດ ຊິສົມບູນດ້ວຍການຈະເລີນອານາປານະສະຕິນີ້ນະ ແລະ ຊິທຳໃຫ້ວິຊາວິມຸດເກີດຂຶ້ນດ້ວຍ ຈາກການຈະເລີນອານາປານະສະຕິ ລວບເບິດເລີຍໃນນີ້ ໃນຫຼັກການຈະເລີນອານາປານະສະຕິ. ຖ້າເຮົາເຮັດຖືກຕາມທີ່ພະພຸດທະເຈົ້າສອນມາຫັ້ນນະ ພະເຈົ້າຊິເນັ້ນຢ້ຳ ຈົ່ງທຳໄວ້ໃນໃຈໃຫ້ດີໆ ເຊິ່ງອານາປານະສະຕິສະມາທິນີ້ແລ. ເຮົາທຳໄວ້ດີໆຢູ່ບໍ່ຫັ້ນນະ ໃນໃຈຫັ້ນນະ ທຳໄວ້ໃນໃຈໃຫ້ດີໆ ຄືຕໍ່ເນື່ອງຕະຫຼອດການເລີຍຫັ້ນນະ ເຂົາເຈົ້າຢູ່ກັບລົມຫາຍໃຈຫັ້ນນະ ມີສະຕິເນາະ ມີສະຕິ ມີສຳປະຊັນຍະຢູ່ຕະຫຼອດການທີ່ລົມຫາຍໃຈເຂົ້າອອກ. ແຕ່ວ່າສ່ວນຫຼາຍເຮົາເຮັດມັນບໍ່ພໍດີ ມັນເກັງ ມັນເຄັ່ງ ມັນບໍ່ເປັນທຳມະຊາດຫັ້ນເດ້. ແຕ່ວ່າຖ້າມັນເປັນທຳມະຊາດ ມັນຊິເບົາ ມັນຊິໂລ່ງ ຊິໂປ່ງ ມັນບໍ່ມີແນວຂຸ້ນເຄືອງເລີຍເດ້ ຄືເຮົານອນຫຼັບຫັ້ນເດ້. ເຮົານອນຫຼັບນີ້ ສົມມຸດວ່າມັນອຶດອັດ ມັນບໍ່ຖືກ ມັນຊິພິກຫາທ່າມັນໂລດເດ້. ບາງເທື່ອຫາຍໃຈມັນຫືດຫາດ ຫືດຫາດ ຄໍມັນພັບ ມັນແຫງນຫັ້ນນະ ມັນກໍເມື່ອຍເນາະ. ສະແດງວ່າມັນບໍ່ສົມດຸນກັນແລ້ວນະ. ເຮົາກໍປ່ຽນໄປຈັ່ງໃດຈັ່ງໜຶ່ງ ມັນສະດວກບາດນີ້ ຫາຍໃຈເບົາໆໄດ໋ ສະບາຍຫັ້ນນະ. ນັ້ນນະ ນັ້ນແຫຼະ ແບບມັນເປັນທຳມະຊາດຂອງມັນເລີຍ. ບາດນີ້ເຮົາມາເຮັດນະ ມັນມີແນວມັນບໍ່ພໍດີ. ລາງເທື່ອກໍຕັ້ງໃຈໂພດເນາະ ຊິຕັ້ງໃຈອອກຄັກໆນະ ມັນກໍເປັນເຄັ່ງຕິບາດນີ້. ເອົາ ເຮົານອນ ເຮົາຕັ້ງໃຈຊິຫັນໃຈຢູ່ບໍ່? ບໍ່ແລ້ວ ບໍ່ໄດ້ຕັ້ງໃຈ ຫົວມັນແຫຼະ ມັນກໍເປັນຂອງມັນເອງໂດຍທຳມະຊາດ ເປັນອອໂຕມາຕິກຂອງມັນເອງ. ເຂົ້າໃຈ? ແບບຊັ້ນແຫຼະ ປະຕິບັດ ຕ້ອງວາງຈິດໃຫ້ເປັນຈັ່ງຊັ້ນແຫຼະ ແຕ່ວ່າມີສະຕິເດັ່ນຊັດຢູ່ ຮູ້ເມື່ອ ເຂົ້າໃຈບໍ່? ຮູ້ເມື່ອຊື່ໆຫັ້ນນະ ຮູ້ເມື່ອວ່າມັນເຂົ້າມັນອອກຊື່ໆຫັ້ນເດ້ ບໍ່ຕ້ອງໄປ ເຄັ່ງຈ້ອງມັນຈົນເກີນໄປຫັ້ນເດ້ ມັນຂັດ ມັນກໍເລີຍຫົວຕຶງ ຫົວຕຶງເຂົ້າ ຈັກໜ້ອຍກໍຊິປວດໄປເບິດພຸ້ນລະບາດນີ້ຫັ້ນ. ຟຸ້ງຊ້ຳເດ ບາດນີ້ຈິດເຮົາກໍຊິຟຸ້ງສ້ານ. ໂດຍສະເພາະພະເຮົາ ໂຍມຍັງວ່າອີກສະຖານໜຶ່ງເນາະ ເຂົາເຈົ້າມາລະຄັ້ງລະຄາວ ພະເຮົານີ້ນະ ເຮົາຢູ່ຈັ່ງຊີ້ຕະຫຼອດຫັ້ນນະ ເຮົາບວດມາບໍ່ແມ່ນໜ້ອຍປີ ບາງອົງບາງຮູບຫັ້ນນະ ເຮົາເຮັດຫຍັງຢູ່ຫັ້ນນະ ເຮົາລອງຍ້ອນຖາມເຈົ້າຂອງ ເຮົາຄືປະໝາດແທ້. ທັງໆທີ່ວ່າຢືນເດີນນັ່ງນອນເວົ້າຄິດທຳກິດຫຍັງ ເຮົາທຳມັນໄດ້ຢູ່ຕະຫຼອດການ ບໍ່ຕ້ອງອ້າງວ່າ ມັນຄານີ້ນະ ຄາເຮັດວຽກ ຄາອັນນັ້ນອັນນີ້ ມັນໄດ້ບໍ່ມີເວລາປະຕິບັດ ສະແດງວ່າເຮົາເຂົ້າໃຈຜິດເລີຍ. ມັນບໍ່ໄດ້ມີເຄື່ອງມືອີ່ຫຍັງໃດ ຫັນໃຈຫັ້ນ ເວລາເຮັດວຽກຫັ້ນ ພັກສາກ່ອນບໍ ຫັນໃຈ ເວລາຊິນອນກໍພັກສາກ່ອນບໍ ມັນກໍໄປນຳເຮົາຕະຫຼອດ. ພະພຸດທະເຈົ້ານະ ຈັບຍື່ນໃຫ້ເຮົາຄັກກະດອກ ວິທີທີ່ງ່າຍທີ່ສຸດເລີຍແຫຼະນີ້. ຄັນວ່າ ເອົາ ວິທີປະຕິບັດເຮັດຈັ່ງຊີ້ເດີ ຍືດເຂົ້າເຮັດ ມັນຍາກອັນນັ້ນນະ. ໄປຢູ່ນຳໝູ່ ປານຊົກມວຍພຸ້ນແຫຼະບາດນີ້ ຄັນຊິໄປເຮັດແນວນັ້ນ ມັນຕ້ອງໄດ້ໄປລີ້ເຮັດຜູ້ດຽວ ອັນນັ້ນແບບຊັ້ນນະ. ອັນນີ້ບໍ່ວ່າຊິນັ່ງເວົ້ານັ່ງລົມກັນ ຮູ້ເມືອ ມັນໄດ້ເບິດ ເຂົາເຈົ້າວ່າ ໄປທາງໃດກໍເພາະມັນວ່າ ມັນຢູ່ນຳໂຕເຮົາຕະຫຼອດການຫັ້ນເດ້. ຕໍ່ໃຫ້ເຮົາປ່ວຍ ເຮົາກໍຍັງຮູ້ໄດ້ ຫັນໃຈ. ແຕ່ວ່າໃນເມື່ອມັນປ່ວຍແລ້ວ ມັນກໍເຮັດຍາກ ເພາະເວທະນາເຂົາຄອບງຳ ເຮົາວ່າຈິດອອກບໍ່ໄດ້ ອັນນັ້ນມັນກໍຊິລຳບາກຢູ່. ອັນນີ້ເຮົາຍັງບໍ່ໄດ້ປ່ວຍນີ້ ແຕ່ວ່າເຮົາຫັ້ນສົ່ງຈິດອອກໄປພາຍນອກ ບໍ່ໄດ້ເຂົ້າຄຽວ ບໍ່ໄດ້ສັງເກດ ບໍ່ໄດ້ຢູ່ກັບປັດຈຸບັນອາລົມ ຄືລົມຫາຍໃຈຫັ້ນນະ. ສະຕິນະໄປແລ້ວບາດນີ້ ວິ່ງໄປຫາອະດີດ ວິ່ງໄປຫາອະນາຄົດ ພຸ້ງຢູ່ຕະຫຼອດການ. ມັນກໍໜັກແລ້ວເວີຍ ໜັກອຸ່ນໂຍນໂລດແລ້ວ ໃນຈິດຈັກແມ່ນຫຍັງໂລດແລ້ວ. ພະເຮົາ ຖ້າຜູ້ໃດຢາກຈະເລີນໃນທຳມະວິໄນນີ້ ຫຼືວ່າຢາກໄປເຖິງຄວາມຫຼຸດພົ້ນ ມີເທົ່ານີ້ແຫຼະ ຈະເລີນອານາປານະສະຕິຢູ່ຕະຫຼອດເປັນປະຈຳ ທຸກລົມຫັນໃຈເຂົ້າອອກ ຮູ້ເມືອມັນຢູ່ຫັ້ນ. ແຕ່ກ່ອນມີພະອັນໜຶ່ງ ພະອະລິດຕະ ລາວຟັງພະພຸດທະເຈົ້າເທດ ແຕ່ວ່າລາວສະຫຼຸບເລີຍ. ລາວບໍ່ໄດ້ອີ່ຫຍັງມາກເລີຍ ວ່າໃຫ້ຈະເລີນອານາປານະສະຕິ ເບິ່ງລົມຫັນໃຈເຂົ້າອອກ ລາວກໍເຮັດເນາະ ຮູ້ເມືອ ເອົາມັນຈົນຕະຫຼອດການເລີຍ ບໍ່ໄດ້ພິຈາລະນາອີ່ຫຍັງຊ້ຳນະ. ລາວຫັ້ນ ຫັນແຕ່ເຂົ້າ ຮູ້ເມືອ ຫັນແຕ່ອອກ ຮູ້ເມືອ ເຂົ້າອອກ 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 ຫັ້ນແຫຼະ. ປັນຍາລາວມັນພັດໄວເນາະ ເພິ່ນວ່າເພິ່ນເກີດທັນພະພຸດທະເຈົ້າເນາະ. ມັນເຫັນທຳມະຊາດ ມັນກໍຊິເຫັນອະນິດຈັງ ທຸກຂັງ ອະນັດຕາໃນໂຕຫັ້ນແຫຼະ ແຕ່ມັນໄວນະ ຈິດມັນປ່ອຍ ມັນວິລາຄາ ນິໂລທາ ປະຕິນິຄາໄປເລີຍ ມັນຈາງໄປເບິດເລີຍແຕ່ລະຢ່າງ ກາມກໍຫາຍໄປເລີຍ ບໍ່ປາກົດ ຫາຍໄປແລ້ວກໍໄປເລີຍ ເຖິງອະນາຄາມີ ເຫັນບໍ່? ວັນດີຄືນດີ ພະພຸດທະເຈົ້າມາຖາມຄືນ ພະພິກສຸ ພວກເຈົ້າຈະເລີນອານາປານະສະຕິແບບໃດ? ເບິ່ງລົມແບບໃດ? ເພາະເພິ່ນຢາກໃຫ້ພວກເຮົາວ່າຂຶ້ນມາເອງວ່າເຮົາເປັນຈັ່ງໃດຫັ້ນເດ້. ຖາມແຕ່ລະອົງ ແຕ່ມາຮອດອະລິດຕະລາວວ່າ ຂ້ານ້ອຍກະເບິ່ງລົມຫາຍໃຈເຂົ້າ ເບິ່ງມັນອອກ ຮູ້ເມືອມັນເຂົ້າ ຮູ້ເມືອມັນອອກ ເທົ່ານັ້ນແຫຼະລາວວ່າ. ມັນເປັນຈັ່ງໃດລະບາດນີ້? ກາມນີ້ມັນບໍ່ປາກົດລາວວ່າ ມັນຫາຍໄປແລ້ວກໍໄປເລີຍລາວວ່າ. ຈິດອະກຸສົນຕ່າງໆ ມັນຫາຍແລ້ວກໍຫາຍໄປເລີຍ ໄປແລ້ວໄປລັບເລີຍ ບໍ່ຫວນກັບມາອີກຫັ້ນເດ້. ພະພຸດທະເຈົ້ານະ ເຮົາບໍ່ໄດ້ກ່າວວ່າອານາປານະສະຕິແບບຊີ້ມັນບໍ່ມີ ມັນກະມີຢູ່ ມັນກະດີຢູ່ ເພິ່ນວ່າ. ສຸດທ້າຍເພິ່ນກໍເລີຍຍ້ອນມາເທດໃຫ້ພິດສະດານເລີຍ ວິທີການເບິ່ງລົມ ເບິ່ງແບບໃດ. ເພິ່ນແຍກອອກເລີຍ ຫຼັກການປະຕິບັດຂອງອານາປານະສະຕິໃນ 16 ໝວດນະ. ໝວດທີ່ມັນຍາກກວ່າໝູ່ຫັ້ນນະ ຊັບຊ້ອນ ກໍຄືໝວດກາຍນີ້ແຫຼະ. ໝວດເວທະນາ ໝວດຈິດ ໝວດທຳນະ ບໍ່ຍາກຄືກັນ ແຕ່ໝວດກາຍນີ້ຊິສັບສົນ ຈະຕຸກະທີໜຶ່ງເດ້. ສ່ວນຫຼາຍເຮົາເຮັດ ມາເຮັດລະຄັ້ງລະຄາວນະ ເວລານັ່ງກໍມາເຮັດເບິ່ງ ບໍ່ພໍ 10 ນາທີໄປແລ້ວ ຈິດຫະ ຈິດສັງຂານກໍປຸງແຫຼະ ໄປຫັ້ນໄປນີ້ ໄປອະດີດ ໄປທົ່ວທີບ ມັນບໍ່ໄດ້ຢູ່ໃນປັດຈຸບັນພໍ 10 ນາທີຊ້ຳ. ສ່ວນຫຼາຍມັນເປັນແນວນັ້ນ ແລະ ຊິໃຫ້ມັນຈະເລີນ ຊິໃຫ້ມັນໄດ້ເຫັນໄດ້ລະອຽດລົງໄດ້ແນວໃດຫັ້ນນະ ທັງເບິດກໍເພາະຄວາມປະໝາດຂອງເຮົາ ຄວາມປະໝາດ ຄວາມບໍ່ຊັດເຈນໃນເພດພົມມະຈັນຂອງເຮົາ. ເຮົາຍັງບໍ່ຊັດເຈນວ່າເຮົາຊິເອົາອີ່ຫຍັງກັນແນ່ຫັ້ນນະ ຈັກຊິເຮັດຈັ່ງໃດຫັ້ນນະ ເຮົາຢູ່ໄປ ແຕ່ມັນກໍໄດ້ສ່ຳນັ້ນແຫຼະ ສ່ຳເຮົາເຮັດຫັ້ນແຫຼະ. ມັນເປັນຊັ້ນ ລອງເບິ່ງດູ ເຮົາລອງຕັດສິນໃຈໃຫ້ເດັດຂາດ. ເລື່ອງຄິດ ເລື່ອງຊິກ ເລື່ອງຫຍັງ ບໍ່ພໍເວົ້າເຖິງ ມີກຳນົດໄວ້ຊະໃນຈິດ ເບິ່ງ ຊິເລີ່ມແຕ່ມື້ນີ້ ຊິບໍ່ຫຍຸ້ງກ່ຽວສິ່ງອື່ນ ຊິເລີ່ມແຕ່ມື້ນີ້. ເອົາ ຂາດຄວາມໝາຍໄວ້ ກຳນົດໄວ້ຈັກ 3 ປີ ຫຼືວ່າຈັກປີໜຶ່ງ. ໂຢ ມັນໄປໄວໂລດໃດ໋ ເພາະມັນບໍ່ກ່ຽວກັບສິ່ງອື່ນຫັ້ນແຫຼ້ວ ມັນ ອ້າວ ເຝົ້າເບິ່ງຢູ່ນີ້ແຫຼະ ຮູ້ເມືອ ຫາຍໃຈເຂົ້າຮູ້ເມືອ ຫາຍໃຈອອກຮູ້ເມືອ ເບິ່ງມັນຢູ່ນັ້ນແຫຼະ. ພໍເກີດສິ່ງອື່ນມາກະທົບບາດນີ້ ກະຮູ້ເມືອຊື່ໆ ຮູ້ຊື່ໆ ແລ້ວກະພໍ ມັນຢູ່ຫັ້ນແຫຼະ. ຕໍ່ໃຫ້ຈິດສັງຂານມັນມາປຸງ ຊວນໄປຫັ້ນໄປນີ້ ບໍ່ ໄປໂລດມຶງ ກູບໍ່ສົນນີ້ ກູຊິຢູ່ກັບນີ້ ຈົບ ຢູ່ຫັ້ນ ເອົາມັນຢູ່ຈັ່ງຊີ້ແຫຼະ. ດຽວສະຕິມັນກະລຸກໂພງໆຂຶ້ນໂລດລະບາດນີ້. ນັ້ນ ແຕ່ເຮົາພັດບໍ່ໄດ້ບາດ ບາງເທື່ອກໍຄຸກຄີກັນ ຫົວຈຸ້ມໃສ່ກັນ ເອົາ ຖອດອອກມາແລ້ວ ຜູ້ໃດມີອີ່ຫຍັງກໍໄດ້ ມາຄຸຍກັນຫັ້ນນະ ຄຸຍໄປໃນທາງອະກຸສົນ ຈິດກໍຄ້ອຍໄປຕາມນັ້ນແຫຼະ ບໍ່ໄດ້ປາລົບທຳດ້ວຍ ມັນກໍເປັນຈັ່ງຊັ້ນນະ ມັນກໍເສົ້າໝອງໄປ. ນັ້ນ ໝວດທຳອິດ ໝວດກາຍ ໝວດກາຍເພິ່ນມີຫົກຢ່າງພຸ້ນນະ ເພິ່ນພິຈາລະນາໃນໝວດອານາປານະສະຕິນະ ໝວດກາຍ ເພິ່ນເອີ້ນວ່າ ກາຍານຸປັດສະນາ ການເບິ່ງລົມ ລະອຽດເນາະ. ເບິ່ງລົມນີ້ ຕາມພະພຸດທະເຈົ້າສອນແທ້ໆນະ ມານັ່ງທຳອິດປຶບເນາະ ສະເພາະຜູ້ທີ່ຍັງໃໝ່ຫັ້ນນະ ຂັ້ນເບສິກຕົ້ນໆ ຫຼືວ່າຜູ້ປະຕິບັດມາແລ້ວກໍຢ່າ ຄັນມັນຊິລະງັບໄວຫັ້ນນະ ຄັນເຮັດຖືກຕ້ອງຕາມທີ່ພະພຸດທະເຈົ້າສອນມາ ເພິ່ນບອກແນວນັ້ນເດ້. ເຮົາອ່ານເບິ່ງຕິໃນອານາປານະສະຕິຫັ້ນ 16 ຂັ້ນຕອນ ແລ້ວສຸດທ້າຍເພິ່ນຊິສະຫຼຸບເນາະ ເຮົາຊິໄດ້ຮັບຜົນໃຫຍ່ ໄດ້ຮັບອານິສົງໃຫຍ່ ເພິ່ນວ່າ ອະເສຈະນະໂກ ຍິ່ງຊິເຢັນ ແສນຈະເຢັນ ເຂົ້າໃຈບໍ່? ມັນຊິເບົາ ມັນຊິໂປ່ງ ແຕ່ວ່າຕ້ອງທຳໄວ້ໃນໃຈໃຫ້ດີໆ ເພິ່ນວ່າ. ເຮົາມານັ່ງທຳອິດນີ້ ຕຽມໂຕໃຫ້ມັນດີ ເພິ່ນບອກ ຕັ້ງແຕ່ເພິ່ນຊັກຊວນ ແລ້ວກໍເພິ່ນບອກເຂົ້າມາ ໄອ້ບໍລິກຳຫັ້ນນະ ບໍລິກຳຄືປະລິກຳມະຫັ້ນແຫຼະ. ບໍລິກຳບໍ່ແມ່ນພຸດໂທ ບໍ່ແມ່ນຍຸບໜໍພອງໜໍໃນບໍລິກຳຫັ້ນ. ບໍລິກຳຄືການກະຕຽມເບື້ອງຕົ້ນ ມາແຕ່ຄຳປະລິກຳມະ. ບໍລິກຳອັນທຳອິດ ຄືຕຽມສະຖານທີ່ ສະຖານທີ່ທີ່ມັນເໝາະສົມໃນການຈະເລີນສະມາທິຫັ້ນນະ. ເຫັນບໍ່ວ່ານະ ພິກສຸໄປແລ້ວສູ່ປ່າກໍດີຫັ້ນນະ ໄປແລ້ວສູ່ໂຄນໄມ້ກໍດີ ໄປແລ້ວສູ່ເຮືອນວ່າງກໍດີ ນິສີທະຕິປັນລັງກັງ ອະພູຊິຕະວາ ເຫັນບໍ່? ອັນນັ້ນຄືຕຽມສະຖານທີ່ທີ່ຊິບຳເພັນ ຊິພາວະນາ. ພໍຕຽມຕົວນັ້ນໄດ້ ນິສີທະຕິປັນລັງກັງ ອະພູຊິຕະວາ ຕຽມທ່ານັ່ງບາດນີ້ ນັ່ງຄູ່ບັນລັງຫັ້ນນະ ຄືຄູ່ຂາເຂົ້າມາໂດຍຮອບແລ້ວ ຕັ້ງກາຍໃຫ້ຕົງ ອຸຊຸງກາຍັງປະນິທາຍະ ປະລິມຸຂັງສະຕິງ ອຸປະຖະເປຕະວາ ຕັ້ງກາຍໃຫ້ຕົງ ດຳລົງສະຕິໃຫ້ໝັ້ນ ໂສສະໂຕວະປັດສະສະຕິ ສະໂຕວະປັດສະສະຕິ ຫັນໃຈເຂົ້າໄດ້ບາດ ເບິ່ງເຮົາແມ້ແຕ່ລົມຫັນໃຈ ເບື້ອງຕົ້ນ ທີຄັງວາອັດສະສັນໂຕ ທີຄັງອັດສະປັດສະສາເມຕິ ປະຊານາຕິ ພິກຂູນັ້ນເມື່ອຫັນໃຈອອກຍາວ ກໍຮູ້ສຶກຕົວທົ່ວເຖິງ ຮູ້ສຶກຕົວທົ່ວເຖິງໃນກອງລົມຫັ້ນນະ ວ່າເຮົາຫັນໃຈອອກຍາວ ເຂົ້າຍາວ ດັ່ງນີ້. ເວົ້າສັ້ນໆ ພະພຸດທະເຈົ້ານະ ແຕ່ວ່າອົມຄວາມໝາຍອັນເລິກເຊິ່ງ ມັນບໍ່ໄດ້ຊັບຊ້ອນເລີຍນະ. ເພິ່ນໃຫ້ເບິ່ງລົມຍາວກ່ອນເນາະ ລົມສັ້ນ ລົມຍາວ ຫາຍໃຈເຂົ້າຍາວໆ ຈິງໆແລ້ວມັນເປັນທຳມະຊາດມັນທີ່ສຸດເລີຍ. ລົມຫັນໃຈມັນຍາວມັນສັ້ນຫັ້ນນະ ໂດຍປົກກະຕິຫັ້ນນະ ແຕ່ເພິ່ນໃຫ້ເຮັດມັນຍາວກ່ອນ ແລ້ວເພິ່ນຈັ່ງຊິປ່ອຍຫັ້ນນະ ແລ້ວໃຫ້ເຮົາສັງເກດ ເຂົ້າໃຈບໍ່? ເຮັດຍາວນີ້ມັນບໍ່ພໍດີ ແຕ່ມັນຊິເຄລຍອາລົມຕ່າງໆ ທີ່ມັນຕົກຄ້າງຢູ່ໃນຈິດໃນໃຈຂອງເຮົາຫັ້ນເດ້. ທຳມະຊາດມັນສອນເຮົາຢູ່ຕະຫຼອດການ ຕໍ່ໃຫ້ເຮົາບໍ່ເຮັດລົມຍາວມັນກໍເຮັດເອງ ເພາະມືມັນຊິເຄລຍອາລົມຫັ້ນເດ້. ເວລາເຮົາຢາກຮ້າຍ ເຮົາກຸ້ມໃຈຫັ້ນນະ ມັນເປັນ ພະກໍເປັນ ໂຍມກໍເປັນ ແຕ່ມັນຫາກຊິຮູ້ສຶກມີແຮງເດ້ ຄັນມັນໄດ້ເຮັດວືດວາດ ວືດວາດຫຼາຍໆເທື່ອ ຫຼັງຈາກນັ້ນມັນກໍຊິປັບເອງມັນຫັ້ນເດ້. ອັນນີ້ເຮົາບໍ່ໃຫ້ມັນເປັນ ເຮົາເຮັດເລີຍ ບໍ່ໃຫ້ມັນເປັນເອງກໍຢ່າເຮັດເລີຍ ທຳອິດຫັ້ນນະ. ພະພຸດທະເຈົ້າຈຶ່ງຂຶ້ນຕົ້ນວ່າ ທີຄັງວາອັດສະສັນໂຕ ທີຄັງອັດສະປັດສະສາເມຕິ ປະຊານາຕິ. ພິກຂູນັ້ນເມື່ອຫັນໃຈອອກຍາວ ກໍຮູ້ສຶກຕົວທົ່ວເຖິງວ່າເຮົາຫັນໃຈອອກຍາວເຂົ້າຍາວດັ່ງນີ້. ອັນນີ້ເພິ່ນເວົ້າລວບເລີຍຫັ້ນນະ ມັນບໍ່ໄດ້ແຍກ ຖ້າແຍກມັນຊິຫຼາຍຫັ້ນນະ. ອັດສະປັດສະ ອັດສະເຂົ້າ ປັດສະອອກ ຈັ່ງຊີ້ນະ ເພິ່ນເວົ້າຫຍໍ້ເຂົ້າເລີຍ. ແຕ່ວ່າຖ້າເຮົາຫາຍໃຈເຂົ້າຍາວທຳມະດາ ມັນກໍຊິບໍ່ມີພະລັງ ກຳລັງດັນ ກຳລັງອັດນະ. ສະນັ້ນເຮົາຫາຍໃຈເຂົ້າຍາວແລ້ວ ເຮົາຈຶ່ງໄວ້ ແຕ່ພະພຸດທະເຈົ້າເວົ້ານະ ອອກກ່ອນໄດ້ລົມນະ ຈັ່ງເຂົ້າ ເຂົ້າໃຈບໍ່? ລົມຫາຍໃຈອອກກ່ອນ ຈັ່ງເອົາເຂົ້າ. ສະແດງວ່າເຮົາໄລ່ມັນອອກກ່ອນ ໄລ່ລົມອອກເບິດ ທ້ອງແວບ. ບາດນີ້ມັນແວບ ຄືລົມໃນສາຍລົດນັ້ນແຫຼະເນາະ ຄັນມັນມີຢູ່ມັນກໍບໍ່ເຂົ້າແລ້ວເນາະ ມັນບໍ່ມີແລ້ວ ບັດນີ້ດັນເຂົ້າ ບາດນີ້ຫາຍໃຈອອກ ຄ່ອຍດຶງລົມເຂົ້າໄປ ມັນຊິຄ່ອຍແໜ້ນໆໆໆຂຶ້ນໄປ ມັນເຂົ້າເຕັມແລ້ວ ເອົາລົມເຂົ້າ ເຂົ້າເຕັມແລ້ວກະຈຶ່ງໄວ້ນະ. ພໍເຮົາປ່ອຍລົມອອກ ອອກເບິດ ແລ້ວກະຈຶ່ງໄວ້ອີກ ຈຶ່ງໄວ້ໃນທີ່ນີ້ມັນຊິມີກຳລັງດັນ. ສົມມຸດວ່າລົມອອກເບິດເນາະ ເຮົາຈຶ່ງໄວ້ ມັນຮູ້ສຶກແນວໃດ? ມັນຊິດັນເລືອດລົມອີ່ຫຍັງຕ່າງໆ ມັນຊິຂຶ້ນໄປສ່ວນບົນຈັ່ງຊີ້ນະ. ສົມມຸດວ່າມັນເຂົ້າເຕັມແລ້ວ ບາດນີ້ເຮົາຈຶ່ງ ມັນກໍດັນລົງລຸ່ມບາດນີ້ ດັນລົມຫັ້ນນະ ໃຫ້ມັນໄປຕາມເສັ້ນເລືອດອີ່ຫຍັງຕ່າງໆຫັ້ນນະ. ຕ້ອງເຮັດເບິ່ງແມ້. ນັ່ງນີ້ບໍ່ຄົດໂລດ ຄັນເຮັດລົມຍາວນີ້ ມັນບໍ່ມີແລ້ວຊິຫຼັງຄົດກົງຈ່ອງ ເພາະລົມມັນເຂົ້າໄປ ຄືສາຍລົດຫັ້ນແຫຼະ ມັນເບິດລົມແລ້ວມັນກໍແວບເນາະ ແມ່ນບໍ່? ມັນມີລົມມັນກໍຕຶງຂຶ້ນຈັ່ງຊີ້ແຫຼະ ແໜ້ນປຶກ. ມັນຊິບໍ່ປວດ ໝາຍຄວາມວ່າມັນໄຫຼເລືອດລົມເຂົ້າທຸກຊອກມຸມ ແຕ່ມັນຊິເມື່ອຍ ຫົວໃຈຊິເຕັ້ນແຮງ ເຫັນບໍ່? ຊິເຫັນເບິດກາຍຫັ້ນນະ ເຫັນເບິດເລີຍ ຫູເມື່ອຄີງໄປເບິດເລີຍໂລດແຫຼະ. ນັ້ນແຫຼະ ກາຍານຸປັດສະນາ ມະຫາສະຕິປັດຖານ ທີ່ຕັ້ງບ່ອນຄວາມຫູເມື່ອ ເຫັນບໍ່? ຫູເມື່ອຄີງ ຫູເມື່ອເບິດເລີຍຄັບ ພໍເຮັດຈັ່ງຊີ້ ຫາຍໃຈເຂົ້າ ຫາຍໃຈອອກ ເບິ່ງ ໃຈກໍຊິເຕັ້ນແຮງ ມັນເຕັ້ນຈະຄື ເບິ່ງຟັງຈັ່ງໜຶ່ງຈະຄືໂມງນີ້ ກັບ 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 ຄືໂມງໄປນີ້ ອັນຫົວໃຈນີ້ກໍໄດ້ ຖ້າມັນຍັງຫຍາບ ມັນລະອຽດລົງໄປກໍຊິເປັນອີກທາງໜຶ່ງອີກ. ມັນກໍບໍ່ຕ່າງຫຍັງແຫຼະ ເຂົາເຈົ້າອັນເຮັດອັນຄອມ ເຂົາເຈົ້າຕິດ ຕິດ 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 ເປັນບາດເປັນບາດຫັ້ນນະ ເຫັນນະ. ແຕ່ພໍເຮັດຍາວແລ້ວ ມັນເມື່ອຍ ເອົາສ່ຳທີ່ເຮົາຮູ້ປະມານເອົາແຫຼະ ໂອ້ ເມື່ອຍແລ້ວ ປ່ຽນ. ພະເຈົ້າເພິ່ນກໍເລີຍວ່າ ລັດສັງວາ ບາດນີ້ ລັດສັງວາ ອັດສະສັນໂຕ ລັດສັງ ອັດສະປັດສະສາມິຕິ ປະຊານາຕິ. ພິກສຸນັ້ນເມື່ອຫັນໃຈອອກ ອອກສັ້ນ ບາດນີ້ ລັດສັງແປວ່າສັ້ນ ທີຄະແປວ່າຍາວ. ເຫັນບໍ່ ສະຫຼະອີ ສຽງຍາວພຸ້ນນະ ທີຄະ ສະຫຼະອິເປັນລັດສະ ສະຫຼະອະເປັນລັດສະ ສະຫຼະອາເປັນລັດສັງ ເຫັນນະ ສຽງຍາວສຽງສັ້ນນະ. ເຫັນບໍ່ ໃນພະສູດຄືກັນເດ້ ທີຄະນິກາຍ ສະແດງວ່າສູດຍາວເດ້ຫັ້ນ ເຫັນບໍ່? ຂຸດທະຄະນິກາຍ ສູດນ້ອຍໆ ເຫັນບໍ່? ຫຼືວ່າມະຫາປັດຖານ ມັນສູດໃຫຍ່ເດ້ໂຕນະ ເຫັນບໍ່? ເພິ່ນເວົ້າໄວ້ ມັນເປັນພາສາບາລີ. ເຮັດລົມສັ້ນບາດ ສັ້ນ ເຮົາກໍປະມານເອົາ ບໍ່ແມ່ນຊິສັ້ນ ມັນກໍໂພດ ອັນນັ້ນກໍເຮັດແບບ ມັນຍາວ ເຮົາໂລດລົງເຄິ່ງໜຶ່ງຈັ່ງຊີ້ນະ ເອົາສ່ຳມັນພໍດີກັບເຮົາຫັ້ນແຫຼະ ພໍດີສະດວກແດ່ ເປັນວ່າເດ ມັນກໍສັ້ນ ຄັນເຮັດ ໂອ້ ມັນຍາວ ເຮົາເຮັດຈັ່ງຊີ້ນະ ບັດແລ້ວມັນຊິເລັ່ງຂຶ້ນເອງ ມັນບັດແລ້ວ ຈັກໜ່ອຍມັນກໍເລັ່ງຕິບໆໆໆໆຂຶ້ນ ຫົວໃຈກໍເຕັ້ນແຮງ ມັນປ້ຳຫົວໃຈຂຶ້ນບັດນີ້ແຮງ ກາຍຮ້ອນບັດນີ້ ສຳເມັນໄປເບິດໃນກາຍ ມັນກໍຊິເຫັນໄດ້ງ່າຍ ທີ່ແນ່ໆ ຍາວຫັ້ນບໍ່ພໍດີ ເມື່ອຍ ສັ້ນກໍບໍ່ພໍດີ ເມື່ອຍ ເພາະມັນຢາກປັບເອງ ເຮົາພັດບໍ່ໃຫ້ມັນປັບຫັ້ນເດ້ ເຂົາເຈົ້າ ເຮົາຊິເບິ່ງມັນ. ຫຼັງຈາກນັ້ນພະເຈົ້າເພິ່ນກໍ ອ້າວ ບອກຕໍ່ໄປອີກວ່າ ສັບພະກາຍະປະຕິສັງເວທີ ອັດສະປັດສະສິດສາມິຕິ ສິກຂະຕິ ນີ້ມີສິກຂະຕິເຂົ້າມາໃນບັດນີ້ ປະຊານາຕິ ໄດ້ມາເປັນສິກຂະຕິບັດນີ້ ພິກສຸນັ້ນຍ່ອມທຳໃນບົດສິກຂາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງ ເຫັນບໍ່? ຈິງໆແລ້ວ ໄອ້ສິກຂະຕິຫັ້ນ ແປວ່າ ສັ່ງຫ້ອມ ຊ້ອມເບິ່ງ ຈອບເບິ່ງຄັກໆ ຊ້ອມເບິ່ງຄັກໆ ເບິ່ງຄັກໆ ຫັ້ນເດ້ ສິກຂະຕິຫັ້ນເດ້ ມັນເປັນພາສາບາລີ ແຕ່ພາສາໄທເຂົາເອີ້ນວ່າສຳນຽກ ແຕ່ພາສາລາວເຮົາວ່າ ຈອບເບິ່ງ ຊ້ອມເບິ່ງຄັກໆ ເຊິ່ງກາຍສັງຂານ. ອ້າວ ວ່າກາຍສັງຂານເນາະ ເຊິ່ງກາຍ ກາຍທັງປວງ ກາຍທັງປວງ ສະແດງວ່າມັນມີຫຼາຍແລ້ວໃນອັນທັງປວງ. ຄຳວ່າກາຍກໍບອກແລ້ວ ຕ່ສ່ວນມາກເຮົາເຂົ້າໃຈວ່າກາຍນີ້ຄືອັນນີ້ ມັນກໍຖືກຢູ່ ແຕ່ມັນບໍ່ຖືກເບິດ. ຄຳວ່າກາຍ ກາຍະຫັ້ນແຫຼະ ແປວ່າໝູ່ເຫຼົ່າຫຼາຍໆ ເອົາຫຼາຍໆມາລວມກັນຫັ້ນນະ ເພິ່ນເອີ້ນວ່າກາຍ ເຫັນບໍ່? ຄືເພິ່ນວ່າອະສຸລະກາຍຫັ້ນເດ້ ສຸລະ ອະສຸລະ ແປວ່າຂີ້ຂາດຫວາດກົວ ກາຍະ ແປວ່າໝູ່ເຫຼົ່າທີ່ຂີ້ຂາດຫວາດກົວຫັ້ນເດ້ ນີ້ແຫຼະຄຳວ່າກາຍ. ບາດນີ້ ອັນນີ້ເປັນກາຍເນື້ອເນາະ ໄອ້ທີ່ເຮົາເຫັນນີ້ ກາຍຫຍາບໆ ກາຍເນື້ອ. ໃນບາດນີ້ ໃນກາຍຫັ້ນຍັງມີອີກ ເຂົາເຈົ້າວ່າ ກາຍັນຍັດຕະລະຫັງ ພິກຂະເວ ອັດສາສະປະສາສັງ ພິກສຸເຮົາກ່າວວ່າ ລົມຫາຍໃຈຄືກາຍໃນກາຍທັງຫຼາຍ ເຫັນບໍ່? ກະກາຍອີກອັນນະ ຕົວລົມຫັ້ນມັນມາປຸງແຕ່ງກາຍເນື້ອຕົວນີ້ອີກຫັ້ນນະ. ເພິ່ນເລີຍວ່າ ຮູ້ພ້ອມສະເພາະເຖິງກາຍທັງປວງ. ເອົາລະ ກາຍນອກຄືກາຍເນື້ອ ເຮົາກໍຊິເຫັນໄດ້ຊັດເລີຍ. ກາຍໃນຄືກາຍລົມກໍຊິເຫັນໄດ້ຊັດ ເພາະວ່າເຮົາວາງ ທີ່ເຄີຍວ່າປ່ອຍຫັ້ນນະ ເຮົາຊິບໍ່ເຂົ້າໃຈເນາະ ຄິດວ່າປ່ອຍຊິບໍ່ໄດ້ເບິ່ງມັນຫັ້ນນະ ບໍ່ແມ່ນໃດ໋. ຄືເຮົາບໍ່ເຮັດຫຍັງ ວ່າຊັ້ນເຖາະ ບໍ່ຕ້ອງບີບບັງຄັບມັນ ລົມຫັ້ນນະ ປ່ອຍໃຫ້ມັນເປັນເອງໂດຍທຳມະຊາດມັນ ຄືເຮົາຢູ່ປົກກະຕິນີ້ ແຕ່ວ່າໃຫ້ສະຕິຫັ້ນເບິ່ງ ຊອມເບິ່ງ ຮູ້ເມື່ອ ຮູ້ເມື່ອ ຮູ້ເມື່ອຄີງຫັ້ນນະ ມັນເປັນຈັ່ງໃດຫັ້ນນະ. ໂຕນີ້ບໍ່ຕ້ອງໄປດຶງໄປຫຍັງມັນອີກ ບໍ່ຕ້ອງເຮັດຫຍັງມັນ ຊອມເບິ່ງຊື່ໆ ປ່ອຍໃຫ້ມັນເປັນທຳມະຊາດມັນຫັ້ນນະ ໃຫ້ມັນຫັນໃຈເອງ ຈາກຍາວມາສູ່ສັ້ນ ຈາກສັ້ນສູ່ຍາວ ມັນຊິປັບທົດລົງມາໃຫ້ພໍດີ ເຂົ້າໃຈບໍ່? ຈາກທີ່ເຮັດຍາວກັບເຮັດສັ້ນ ມັນບໍ່ພໍດີ ແລ້ວມັນດີ້ນ ມັນດັນສາລະພັດຫັ້ນນະ. ພໍເຮົາປ່ອຍ ມັນຊິເບົາ ວ່າມັນຊິເບົາໂລດໃດ໋ບາດນີ້ ພໍເຮົາວາງເອົາລົງຫັ້ນ ເຂົ້າໃຈບໍ່? ເພິ່ນຢາກໃຫ້ເຮົາຮູ້ຊີ້ ມັນຊິວາງໃຫ້ພໍດີເນາະ. ລົມຫາຍໃຈມັນກໍ ມັນຊິສັ່ນໆ ມັນຊິສາວເອົາເອງມັນດອກ ເພື່ອຊິທົດລອບລົງໃຫ້ມັນພໍດີຫັ້ນເດ້. ກາຍມັນກໍຊິກະຕຸກ ກາຍນອກເຮົານີ້ ກາຍເນື້ອ ບາດນີ້ລົມອີກກໍຊິແຜ່ວເບົາລົງໄປ ມັນຊິກະແທກບາດຍາວບາດສັ້ນ ມັນຊິດັນຂອງມັນຫັ້ນນະ ແລະກະມັນຊິເປັນໄປເພື່ອຄວາມລະງັບລົງໂລດແຫຼະບາດ. ນັ້ນແຫຼະ ເພິ່ນໃຫ້ສັງເກດເບິ່ງ ສິກຂະຕິນະ ສັງເກດເບິ່ງຄັກໆເດີ ສັງຮອມຊອມເບິ່ງ ຈອບເບິ່ງຄັກໆ ໃຫ້ຮູ້ພ້ອມສະເພາະເຊິ່ງກາຍທັງປວງນີ້ແຫຼະ ໃນນີ້ແຫຼະ. ເບິ່ງແຕ່ລະຢ່າງ ມັນຊິກະຕຸກໃນກາຍຂອງເຮົານີ້ແຫຼະ. ລາງເທື່ອກໍມີ ຄືມີເປັນໂຕເປັນຕົນແລ່ນກໍມີໃນກາຍນີ້. ລາງເທື່ອຄືເຂັມມາທິ່ມແທງໃນກາຍນີ້ຂອງເຮົານີ້ ຊິເປັນລັກສະນະນັ້ນ. ເພາະວ່າມັນລະງັບລົງບາດ ມັນກໍຊິຄັນບາດນີ້ ຄັນ ມັນກໍຊິຄັນມາໃນໜ້ານີ້ແຫຼະ. ໝ່ອງອື່ນຊິບໍ່ປານໃດ ໝ່ອງອື່ນຊິພຽງແຕ່ກະຕຸກຊື່ໆ. ມັນຊິມາຄັນໃນນີ້ ຄືມີແນວໄຕ່ແນວຫຍັງນຳນີ້ ຫັ້ນແຫຼະ ມັນຊິລະງັບລົງແລ້ວຫັ້ນນະ. ແຕ່ເຮົາກໍຄິດວ່າມັນມີອີ່ຫຍັງມາຈັບ ເຮົາກໍເກົາ ແລ້ວຊາດບາດນີ້ ຄັນໄປເກົາມັນລະ ທ່ຽວເກົາຢູ່ຫັ້ນ ມັນຊິສະຫງົບເຕັມທີ່ແລ້ວ. ຖ້າຫາກວ່າມັນລະງັບຄວາມໂຕນີ້ໄດ້ ຄວາມຄັນຫຍອງໆແຍງໆນີ້ ມັນລົງ ມັນລະງັບລົງໄວ ມັນຊິຫຼັບເລີຍ ຄັນແປັບດຽວມັນຊິຫຼັບເລີຍ ຫຼັບບໍ່ຮູ້ເມື່ອເລີຍ ຫຼັບແບບໄວອີ່ຫຼີເລີຍ. ແຕ່ວ່າມັນຊິຫຼັບໄດ້ກໍຕໍ່ເມື່ອວ່າເຮົາອັດລົມຫັ້ນດົນ ລົມຍາວ ລົມສັ້ນຫັ້ນດົນ ປ່ອຍແລ້ວມັນຊິເຢັນວາບລົງທັນທີເລີຍ ຊິລະງັບໄວ ດັບໄປໄວ ຫຼັບໄປໄວ. ນີ້ ພະພຸດທະເຈົ້າ ເພິ່ນກໍຊິເວົ້າໄປຕໍ່ອີກບາດ ເພາະເປັນຈັ່ງຊີ້. ຖ້າເຮົາຢ້ານມັນຫຼັບ ເຮົາກໍສາວລົມໃໝ່ອີກ ລົມຍາວໃໝ່ອີກຈັກສອງສາມລອບ ແລ້ວຈັ່ງປ່ອຍ ປ່ອຍຊິລະງັບມັນອີ່ຫຼີບາດນີ້. ພະເຈົ້າກໍເລີຍວ່າ ປັດສຳພະຍັງ ກາຍະສັງຂາລັງ ອັດສະປັດສະສິດສາມິຕິ ສິກຂະຕິ. ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ທຳກາຍສັງຂານໃຫ້ລະງັບ. ນັ້ນ ເຫັນບໍ່? ບໍ່ແມ່ນກາຍໂຕນີ້ຊ້ຳບາດ ກາຍສັງຂານ ຄືລົມຫັ້ນນະ ທີ່ມັນມາປຸງແຕ່ງສິ່ງຕ່າງໆ ໃຫ້ມັນລະງັບ. ສະຫຼຸບໃຫ້ ພໍມັນຫຼີ່ລົງບາດ ນັ່ງໃນທ່າທີ່ມັນໝັ້ນ ເບິ່ງ ຊອມເບິ່ງຊື່ໆ ມັນຊິລະງັບລົງ ລົມຊິເລີ່ມນ້ອຍລົງ ນ້ອຍລົງຫັ້ນເດ້. ມັນລະງັບຫັ້ນແຫຼະ. ພໍລົມລະງັບແລ້ວ ຄວາມປຸງແຕ່ງຂອງຈິດຂອງຫຍັງກໍຊິລະງັບລົງນຳກັນ ຄວາມຄິດນະ ຖ້າລົມມັນລະງັບເດ້ ມັນຊິເປັນຈັ່ງ ຖ້າລົມເລີ່ມລະງັບ ກາຍເນື້ອກໍລະງັບລົງ ແນວຄິດວິຕົກອີ່ຫຍັງກໍຊິລະງັບລົງ ຖ້າຫາກວ່າລົມລະງັບ ເຂົ້າໃຈບໍ່? ພໍລົມລະງັບລົງ ກາຍມັນຊິເຢັນບາດນະ ແຕ່ຫາກບໍ່ຫຼັບ ບາດມັນຊິຮູ້ເມື່ອຢູ່ ມັນຊິຮູ້ໄດ້ທຸກຢ່າງນະຫັ້ນ. ພໍລົມລະງັບລົງກໍຊິເກີດປີຕິເດ້ ເກີດປີຕິປາໂມດ ຫຼັງຈາກຫັ້ນກໍຊິໄປສູ່ຄວາມສຸກ. ແຕ່ອີກໃນໜຶ່ງບາດນີ້ ພໍລົມລະງັບລົງ ມັນກໍຊິດູດເຂົ້າໄປສູ່ຊານບາດນີ້. ມັນຊິມີສອງເດ້ ດູດໄປສູ່ຊານ ມັນຊິເປັນສະມະຖະເຂົ້າໄປເລີຍ ເຂົ້າໃຈບໍ່? ລົມລະງັບລົງ ມັນຊິມີແສງ ມີແສງ ເກີດປີຕິນັ້ນ ເປັນແສງ ຄືຊິເຫັນນັ້ນເຫັນນີ້ ໄປສູ່ການເຫັນອັນນັ້ນອັນນີ້ ເຫັນຄືເມກ ຄືຂີ້ເຟືອ ເຫັນອັນນັ້ນ ອັນນັ້ນຊິໄປແນວທາງຂອງສະມະຖະລ້ວນໆເລີຍ ໃຫ້ຈຳໄວ້ໂລດ. ລາງຄົນກໍຊິດູດເຂົ້າໄປສູ່ຊານ ໄປຫັ້ນ ໂຕນີ້ນະ ແລ້ວກໍພັດທະນາຂຶ້ນໄປຮອດສະມາບັດ ນີ້ໃນໝວດກາຍນີ້ແຫຼະ ບໍ່ໄດ້ໄປທາງໃດດອກ ເຂົ້າໃຈບໍ່? ມັນຊິເປັນຈັ່ງຊີ້ ເຂົ້າສູ່ຊານທີໜຶ່ງ ປະກອບດ້ວຍອົງຫ້າ ວິຕົກ ວິຈານ ປີຕິ ສຸກ ເອກັກຄະຕາ ມີຮວມໃນນີ້ ອົງປະກອບຂອງມັນ ຊານທີໜຶ່ງ ສັງເກດຄັກໆໂລດ ມັນຊິມີວິຕົກ ຄືຄວາມຄິດກຸ້ມຢູ່ທຳອິດນະ ກ່ອນມັນຊິລະງັບລົງ ປຸ້ງໆໆໆ ແນວຄິດນະ. ບາດນີ້ເຮົາກໍຕິດກັບລົມບາດ ພໍຕິດກັບລົມເຂົ້າແລ້ວບາດນີ້ ວິຕົກຊິຫາຍ ຊິເກີດວິຈານຂຶ້ນຢູ່ໃນຫັ້ນ ວິຕົກຊິນອນລົງ ມັນບໍ່ໄດ້ນະ ມັນລະງັບລົງ ຄວາມຄິດນະນະ ລົມກໍນ້ອຍລົງ ນ້ອຍລົງ ນ້ອຍລົງ ຄວາມຄິດກໍນ້ອຍລົງ ນ້ອຍລົງຄືກັນອີກບາດນີ້. ອັນນີ້ເປັນວິຈານ. ຫຼັງຈາກຫັ້ນຊິເກີດປີຕິ ພໍລົມເບິດລົງໄປກໍຊິເກີດປີຕິ ຂົນລຸກຂົນພອງ ເລີຍປີຕິໄປກໍສຸກບາດນີ້ ເລີຍສຸກໄປຫັ້ນກໍເປັນເອກັກຄະຕາ ຈິດຫຼອມລວມກັນເປັນໜຶ່ງດຽວ ລະຫວ່າງຜູ້ຮູ້ກັບຜູ້ຖືກຮູ້ ແລ່ນເຂົ້າເປັນອັນດຽວ. ເຮົາເວົ້າໃນຫຼັກວິຊາການເພິ່ນເອີ້ນວ່າ ຜູ້ເພັ່ງກັບຜູ້ຖືກເພັ່ງລວມຕົວເປັນໜຶ່ງນະ ອັນນັ້ນຄືເປັນຊານ. ວິຕົກຄືຫຍັງ? ວິຈານຄືຫຍັງ? ປີຕິ ສຸກ ເອກັກຄະຕາ. ວິຕົກຄືຄວາມຄິດ ຫັ້ນນະ ເຄີຍອຸປະມາ ຄືເຮົາຫາກັນຈັ່ງຊີ້ນະ ຫາຄົນຄົນໜຶ່ງໃນຄົນທັງຫຼາຍ ຫາຈັ່ງໃດກໍມັນກໍບໍ່ເຫັນ ກໍຫາຕໍ່ໄປ. ໃນຂະນະທີ່ຫາມັນກໍບໍ່ໄດ້ອຶດຄົນນະ ມັນກໍບໍ່ແມ່ນຄົນທີ່ເຮົາຫາ. ນັ້ນແຫຼະ ຄ້າຍໆເຮົາເບິ່ງລົມຢູ່ ແຕ່ແນວຄິດມັນກໍມີຈັ່ງຊີ້ນະ ແນວຄິດກໍພຸ້ງຈັ່ງຊີ້ ແຕ່ເຮົາກໍບໍ່ໄດ້ປະ ຈັບຢູ່ຫັ້ນໃນລົມຫັ້ນ ບໍ່ໃຫ້ປະ. ຫຼັງຈາກຫັ້ນມັນຕິດບາດນີ້ ມັນຕິດ ກໍສະແດງວ່າເຮົາຫາຄົນເຫັນແລ້ວ ເຂົ້າໃຈບໍ່? ເຮົາເຫັນແລ້ວ ພວກເຮົາຫາເປົ້າໝາຍຫັ້ນ ແນວຄິດຊຸມນີ້ຊິ ໃນການຫານີ້ຊິເບິດໄປ ແມ່ນແຕ່ວ່າ ນັ້ນແຫຼະຄືວິຕົກນະ ລະງັບແລ້ວ ເປັນວິຈານແລ້ວບາດນີ້. ເຫັນນັ້ນ ມັນໃສ່ເສື້ອສີນັ້ນສີນີ້ ມັນຢູ່ຫັ້ນ ມັນຫຍັງ ນຳເລີຍບາດນີ້ ນຳນີ້ຄືຕິດກັບລົມແລ້ວບາດ ບໍ່ສົນເລື່ອງຫຍັງແລ້ວບາດນີ້ ຕິດກັບລົມ ນຸ້ມນວນເຂົ້າໄປແລ້ວບາດນີ້. ເວົ້າງ່າຍຄືມັນຍືດນີ້ລົມນະ ມັນຍືດ ພໍດີບາດນີ້ຮອດປຶບໂລດບາດນີ້ ຮອດກັນ. ໂອ້ຍ ກູລະຫາມຶງແຕ່ດົນແລ້ວ ຄັນແມ່ນໃນທາງບຸກຄະລາທິຖານທີ່ມອງເຫັນພາບຫັ້ນນະ ຫາແຕ່ດົນແລ້ວຈົນເມື່ອຍ ໂອ້ຍ ມີແຮງໄດ້ດີໃຈເດ້ນະ ປີຕິບາດເກີດຂຶ້ນບາດນີ້ ມັນເຊົາຫາແລ້ວເດ້. ນັ້ນ ປີຕິຫັ້ນຍັງບໍ່ແມ່ນສຸກ ແຕ່ວ່າມັນຄືຊິສຸກ ເຂົ້າໃຈບໍ່? ຖ້າຊິປຽບປີຕິກໍຄືກັນກັບຕິດກິ່ນຫອມ ໂອ້ ຫອມອີ່ຫຼີນີ້ ເຮັດຫຍັງເນາະນີ້ ວ່າຊັ້ນ ເຮັດຫຍັງກິນ ປີ້ງໄກ່ ໂອ້ ຫອມເປັນຕາແຊບແທ້ ຫາກບໍ່ທັນໄດ້ແຊບເດ້ຫັ້ນນະ ຍັງບໍ່ໄດ້ແຊບ ພຽງແຕ່ເປັນຕາແຊບ ແຊບຄັກໆ ຄັນໄດ້ກິນນີ້ຫອມປານນີ້ ຕຳບັກຫຸ່ງນີ້ ໃສ່ປາແດກເໝັນບໍ ຫຍັງກໍວ່າກັນໄປ ແຕ່ວ່າມັນຮູ້ໄດ້ວ່າມັນແຊບແນ່ນອນນີ້ນະ ກິນໄປ ແຕ່ບໍ່ທັນແຊບ. ອັນນັ້ນຄືວິຕົກວິຈານນອນລົງແລ້ວ ໄປສູ່ປີຕິແລ້ວບາດນີ້ຫັ້ນນະ. ບາດນີ້ເລີຍປີຕິຫັ້ນ ມັນເປັນສຸກບາດນີ້ ເຂົາເຈົ້າວ່າແຊບແລ້ວບາດນີ້ ແຊບແລ້ວບາດນີ້ ຊາບຊານເບິດໃນໂຕ ສຸກແຮງ. ຫຼັງຈາກຫັ້ນຈິດມັນກະດິງເຂົ້າແຕ່ສຸກອັນດຽວແຫຼະ ລວມກັນເປັນໜຶ່ງ ເປັນເອກະຄະຕາ ຄຶບ ລຽບຮ້ອຍເດ້ບາດນີ້ ບໍ່ເປັນຫຍັງແລ້ວບາດນີ້. ອັນນັ້ນເປັນຊານ ຄັນເປັນຊານທີໜຶ່ງໄດ້ ທີສອງຕາມມາໂລດດອກ ທີສາມກໍຕາມມາ ທີສີ່ມັນຕາມມາເດ້ບາດນີ້ ເພາະມັນຫຼິ້ນເດ້. ຊານແປວ່າເພັ່ງ ເພິ່ນເອີ້ນຊານະກິລາ ຫຼິ້ນໃນການເພັ່ງຫັ້ນນະ. ພໍເພັ່ງຕິດແລ້ວ ເພິ່ນກໍເອີ້ນວ່າສະມາບັດ ຄືສົມບັດຂອງການເພັ່ງ ເຂົາເຈົ້າ ສະມາບັດນັ້ນມີຢູ່ແປດ ຮູບປະຊານນີ້ສີ່ ປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ. ບາດນີ້ອະຮູບປະຊານອີກສີ່ ສີ່ກັບສີ່ເປັນແປດ ນີ້ສົມບັດຂອງການສະແຫວງຫາການເພັ່ງມາໄດ້ນີ້ແຫຼະ ແປດຢ່າງ ເພິ່ນເອີ້ນສະມາບັດແປດ. ແຕ່ວ່າແນວທາງນີ້ນະ ບໍ່ໄດ້ໄປດັບກິເລດອີ່ຫຍັງດອກ ມີແຕ່ເຮັດໃຫ້ກິເລດອ້ວນຂຶ້ນເລີຍບາດ ແຮງໃຫຍ່ຂຶ້ນເລີຍແລ້ວບາດນີ້ ມີທິດຖິມານະເພີ່ມຂຶ້ນມາອີກເລີຍບາດນີ້ ໝໍນີ້ຫັ້ນນະ ແມ່ນຈັ່ງຊັ້ນ. ແຕ່ວ່າມັນມີປະໂຫຍດຢູ່ ທຸກສິ່ງຢ່າງຫັ້ນມີທັງຄຸນ ແລະກະມີໂທດ ມີຄຸນອັນນັ້ນຊິມີໂທດມະຫັນ ເຂົ້າໃຈບໍ່? ສິ່ງໃດທີ່ມີຄຸນຫຼາຍ ສິ່ງນັ້ນມີໂທດຫຼາຍ. ຄືກັນແລະກັບເຮົາໄປຕິຕຽນພະພຸດທະເຈົ້າ ຈິບຫາຍເລີຍ ຂີ້ດິນຊິສູບພຸ້ນແຫຼະ. ເປັນຫຍັງ? ເພິ່ນມີຄຸນອັນນັ້ນ ຫາປະມານບໍ່ໄດ້ ແຕ່ວ່າມີໂທດໜັກເດ້ຫັ້ນ ຄັນໄປເຮັດຜິດຫັ້ນ. ສັນເສີນຄຳດຽວໜຶ່ງກໍມີຄຸນຕໍ່ເຮົາ ຕໍ່ໃຈເຮົາແລ້ວ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ ແຕ່ມີຄຸນໜ້ອຍ ກໍມີໂທດໜ້ອຍ. ເຮົາໄປລັກໄກ່ນີ້ກໍໂທດບໍ່ແຮງປານໃດ ໄປລັກງົວລັກຄວາຍ ໄປລັກລົດ ລັກນຳພາໂຕຄົນໄປແຮງໜັກຂຶ້ນໄປເລື້ອຍໆ ເຂົ້າໃຈບໍ່? ນັ້ນແຫຼະ ຄືສິ່ງທີ່ມັນມີຄຸນອັນນັ້ນ ແລະມີໂທດມະຫັນ ຈັ່ງຊີ້. ແຕ່ຖ້າເຮົາມີປັນຍາຫັ້ນນະ ມອງແບບປະລິທັດ ເອົາລະ ເອົາອັນສະມະຖະ ຈິດໃຈທີ່ມັນນິ່ງ ໃຫ້ມາພິຈາລະນາເປັນວິປັດສະນາບາດ ໃນລະບົບຂອງມະຫາສະຕິປະຖານສີ່. ທີແລກເພິ່ນເລີ່ມແຕ່ໝວດກາຍ ແຕ່ພະເຈົ້າເພິ່ນເອົາໂຕລະອຽດລົງມາຫາຫຍາບ ເພາະໃຫ້ຈິດຂອງເຮົາມັນຮອງຮັບເອງ. ເພິ່ນຊິເອົາໂຕລະອຽດມາກ່ອນ. ເບື້ອງຕົ້ນເພິ່ນໃຫ້ເບິ່ງລົມ. ລົມນີ້ຖືວ່າມັນລະອຽດແລ້ວ ໃນກາຍ ເຂົ້າໃຈບໍ່? ເພາະມັນເປັນກາຍໃນກາຍເດ້ ລະອຽດ. ແຕ່ຖ້າຈິດຂອງເຮົາມັນບໍ່ຮອງຮັບ ມັນບໍ່ສະຖຽນຫັ້ນ ມັນເບິ່ງບໍ່ເປັນ ເຂົ້າໃຈບໍ່? ຄືໂທລະສັບຫັ້ນນະເນາະ ລຸ້ນມັນລະອຽດ ເຮົາໃຊ້ບໍ່ທັນເປັນ ໃຊ້ເປັນແຕ່ລຸ້ນກົດປຸ່ມ ແມ່ນບໍ່? ມັນກໍຊິທົດລອບລົງມາ ລົງມາຫາຈຸດ ເອົາຕົວຢ່າງ ການເບິ່ງລົມຫາຍໃຈ ເບິ່ງລົມເພິ່ນກໍສອນອີກ ເບິ່ງແບບໃດ ມີຫຼາຍຢ່າງເດ້ ເຮົາຊິເບິ່ງແບບໃດຫັ້ນນະ ໃນການເບິ່ງລົມ. ເລີ່ມຕັ້ງແຕ່ພຸດສະນາ ຄືຈ້ອງດູຈຸດກະທົບຂອງລົມ ທຳຄວາມຮູ້ສຶກຫັ້ນນະ ບໍ່ແມ່ນໄປເພັ່ງໄປຫຍັງມັນດອກ ຮູ້ສຶກ ຫາຍໃຈເຂົ້າ ຫາຍໃຈອອກ ມັນຊິຮູ້ສຶກໄດ້ດອກວ່າລົມມັນກະທົບຢູ່ໃນໃສຫັ້ນນະ ເພິ່ນເອີ້ນພຸດສະນາ ເບິ່ງ ຄັນມັນຖືກຫັ້ນນະ ຮູ້ບໍ່? ມັນຊິເຢັນໃນລົມຫັ້ນ ທຳອິດມັນກໍຊິຮູ້ສຶກເນາະ ຮູ້ສຶກມັນກະທົບເລື້ອຍໆ ເລື້ອຍໆ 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 ເຮັດໄປ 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 ມັນຖືກກັບມັນຫັ້ນນະ ມັນຊິເຢັນ. ລາງເທື່ອນີ້ມັນຊິໜາຂຶ້ນ ຊາຂຶ້ນ ຈະຂຶ້ນ ຫົວໃຫຍ່ຂຶ້ນ ໃຫຍ່ຂຶ້ນເດ້ບາດນີ້ ຫາກະເປັນ ອັນນີ້ກໍໄດ້. ລາງເທື່ອກໍເບິ່ງໄປເບິ່ງມາພັດ ອັນຫົວບັກໃຫຍ່ ໂຕໃຫຍ່ຂຶ້ນ ໃຫຍ່ຂຶ້ນ ອັນນີ້ກໍເປັນໄດ້. ແຕ່ກໍຢ່າໄປສົນຫົວມັນ ຮູ້ເສີຍໆ ຫັ້ນເດ້. ອັນນັ້ນມັນກໍຊິໄປສູ່ປີຕິຂຶ້ນອີກ ກໍຮູ້ຊື່ໆ ມັນຊິໃຫຍ່ເທົ່າໃດກໍຢ່າຫົວມັນແຫຼະນະ. ຢາກຢູ່ເຂົ້າໄປສະເຫວີຍອາລົມຕົວນັ້ນ ເຂົາເຈົ້າວ່າ ຄັນມັນບໍ່ຖືກບາດ ບໍ່ຖືກກັບຈະລິດຂອງເຮົາຫັ້ນນະ ມັນກໍຊິຫງຸດຫງິດ ມັນອຶດອັດຫັ້ນນະ ປວດຫົວມົວເກົ້າເຂົ້າ ປຸນະຈະປະລັງ ເພິ່ນວ່າ ຍັງມີອີກນະ ພິກສຸ ເພິ່ນວ່າ ຄັນບໍ່ຖືກຕົວນີ້ແຫຼະ ຄະນະນາ ບາດນັບ ເພິ່ນວ່າໃຫ້ນັບລົມຫັ້ນເດ້ ທັງເບິດຫັ້ນນະ ຮູ້ບໍ່? ເພື່ອຢາກໃຫ້ຈິດນະລວມໂຕເປັນໜຶ່ງຫັ້ນແຫຼະ ຕັ້ງຢູ່ໃນອາລົມອັນດຽວຫັ້ນແຫຼະ. ເພິ່ນກໍໃຫ້ນັບ ຫາຍໃຈເຂົ້າໜຶ່ງ ຫາຍໃຈອອກໜຶ່ງ ຫາຍໃຈເຂົ້າສອງ ຫາຍໃຈອອກສອງ ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫົກ ເຈັດ ເຈັດ ແປດ ແປດ ເກົ້າ ເກົ້າ ແປດ ແປດ ເຈັດ ເຈັດ ຫົກ ຫົກ ຫ້າ ຫ້າ ສີ່ ສີ່ ສາມ ສາມ ສອງ ໄລ່ໄປກັບມາກັບມາ ບໍ່ໃຫ້ມັນຫຼົງຫັ້ນນະ. ຄັນຫຼົງນັບໃໝ່ ຄັນຫຼົງສະແດງວ່າສະມາທິຫຼຸດແລ້ວ. ບາງຄົນມັນຖືກ ພັດຊິງ່າຍເດ້ບາດນີ້ນະ ເຫັນບໍ່? ຍັງບໍ່ຖືກອີກບາດນີ້ ມີຕາຍແຕ່ຫຼົງແຕ່ລືມ ບໍ່ຖືກອີກແລ້ວຫັ້ນນະ. ປຸນະຈະປະລັງ ຍັງມີອີກນະ ເພິ່ນວ່າອີກເດ້ບາດນີ້. ອານຸພັນທະນາ ບາດນີ້ຕາມລົມ ຕາມລົມ ໂຕຕາມລົມສ່ວນຫຼາຍຢາກຖືກເດີ້ ຢາກຖືກ ສ່ວນຫຼາຍເລີຍແຫຼະ. ລອງມາຫາຍໃຈເຂົ້າ ເຮົາຊ້ອມເບິ່ງ ຫາຍໃຈເຂົ້າ ມັນລົງມາພີ້ ມັນຮອດນີ້ມັນມ່ວນກັບໂລດ. ສ່ວນມາກມັນຊິຢາກເຫັນລົມພຸ້ນ ພວກທີ່ຕາມລົມນີ້ນະ. ແຕ່ເຫັນລົມ ເລີ່ມເຫັນລົມຈັບໄດ້ ມັນຊິຄືເລື່ອຍໄມ້ເດ້ ອັນໂຕຕາມລົມນີ້ນະ ເຂົ້າໃຈບໍ່? ເພິ່ນເອີ້ນອະນຸພັນທະນາ ຕາມ ຈັກໜ່ອຍຊິເຫັນເປັນເສັ້ນເປັນເສັ້ນພຸ້ນແຫຼະ ບາດບັກໃຫຍ່ບັກໃຫຍ່ພຸ້ນແຫຼະ ບາດນີ້ມັນເຫັນໄດ້ ລົມມັນກໍສາມາດເຫັນໄດ້ຫັ້ນນະ. ເຫັນແນວໃດມັນບໍ່ມີຕົວມີຕົນ ບໍ່ມີແນວໃດ ມັນເຮັດກົກໄມ້ລົ້ມເປັນລະນາວ ເຂົາເຈົ້າ ມັນຊິເຫັນໄດ້ ມັນລະອຽດລົງໄປ ຄືຄວັນຢານັ້ນແຫຼະ ແຕ່ວ່າມັນຕ່າງກັນ ລາງຄົນກໍເຫັນ ລາງຄົນກໍ ມັນກໍເປັນເສັ້ນ ເປັນທໍ່ຍາວໆ ຍ່ວງເຂົ້າຍ່ວງອອກຊີ້ນະ. ແຕ່ບາງຄົນກໍເຫັນມັນຄືຄວັນ ເປັນໝອກເປັນຄວັນ. ແຕ່ຄັນບໍ່ຖືກອີກບາດນີ້ ກໍອຶດອັດແຫຼະ ຊິຂີ້ຊິຮາກໄປ ຕົວນີ້ກໍໄດ້. ປຸນະຈະປະລັງ ເພິ່ນວ່າ ຍັງມີອີກນະ ເພິ່ນວ່າ. ຖາປະນາ ບາດນີ້ຕັ້ງໄວ້ ເອົາສະຕິນະມາຕັ້ງໄວ້ຢູ່ພີ້ ນີ້ ສະເພາະໜ້າ ກາງຄິ້ວນີ້ ເຮົາເອົາຄວາມຮູ້ສຶກທີ່ເຮົາໄປຫັ້ນແຫຼະ ແຕ່ວ່າກໍເບິ່ງລົມໄປນຳ ຮູ້ເມື່ອມັນເຂົ້າ ຮູ້ເມື່ອມັນອອກ ແຕ່ສະຕິເອົາມາໄວ້ຢູ່ພີ້. ແຕ່ຕົວນີ້ຫັ້ນ ຄັນມັນຖືກນີ້ເບົາ ເບົາເດ້ ໄວອີກຕ່າງຫາກ. ລາງເທື່ອຫຼັບຕາລົງປຶບ ເບິ່ງໄປພັດເປັນແສງ ພັດວ່າເປັນແສງມົນໆໆ ເປັນແລ້ວແຕ່ມັນຊິເປັນ ແລ້ວກໍເຢັນ ເລື່ອນໄປເລື່ອນມາເຮັດ ຄັນມັນຖືກ ຄັນບໍ່ຖືກກະອີກແລ້ວ ໜັກຫົວອີກແລ້ວ ເບິ່ງບໍ່ເປັນຕາສົນອີກແລ້ວບັດນີ້. ອັນນີ້ວິທີການ ຖ້າເຮັດແນວໃດກໍບໍ່ຖືກບາດນີ້ ເບິ່ງລົມນີ້ນະ ສະແດງວ່າຈິດບໍ່ລະອຽດພໍ. ຖອຍລົງມາ ຖອຍມາເບິ່ງ ອັນອິລິຍາບົດຫຍາບລົງມາໄດ້ບາດ. ເບິ່ງອິລິຍາບົດສີ່ ຢືນ ເດີນ ນັ່ງ ນອນ ມາເບິ່ງຕົວນີ້ ມັນຖືກບໍ່? ເຮົານັ່ງ ນັ່ງກໍເບິ່ງ ສັງເກດເບິ່ງ ເບິ່ງເຈົ້າຂອງນີ້ແຫຼ້ວ ເບິ່ງຂ້າງຊ້າຍໄປຫາຂ້າງຂວາ ເບິ່ງຂ້າງຂວາໄປຫາຂ້າງຊ້າຍ ເບິ່ງແຕ່ເທິງລົງລຸ່ມ ເບິ່ງແຕ່ລຸ່ມຂຶ້ນເທິງ. ເພິ່ນນີ້ກຳລັງນັ່ງຢູ່ນີ້ ເພິ່ນນີ້ນັ່ງກະມົກຢູ່ນີ້ ເພິ່ນນີ້ ບໍ່ແມ່ນເຮົາ ເຂົ້າໃຈບໍ່? ເວລາຍ່າງກະສັງເກດ ເພິ່ນນີ້ກຳລັງຍ່າງ ເພິ່ນນີ້ກຳລັງນັ່ງ ເພິ່ນນີ້ກຳລັງນອນ. ຄັນຍັງບໍ່ຖືກ ຖອຍອອກມາອີກບາດນີ້. ເບິ່ງໂຕມັນຫຍາບລົງໄປເລື້ອຍໆ ເຂົ້າໃຈບໍ່? ແຕ່ລາງຄົນຖືກ ເຫັນແມ່ອອກຫຼ້າ ແລ້ວມັນຖືກກັບການເບິ່ງກາຍ ແລ້ວເຫັນບໍ່? ລາງຄົນມັນປະຕິຖືກແນວນັ້ນ ຈິດມັນຢູ່ລອງຮັບຢູ່ໃນສ່ຳນັ້ນ ເຂົ້າໃຈ? ຄືວ່າບໍ່ຟຸ້ງບໍ່ສ້ານ ລາວເບິ່ງອື່ນພັດບໍ່ເປັນ ລາວບໍ່ ມັນບໍ່ຖືກ ຈິດເຮົາມັນຢູ່ໃນລະດັບນັ້ນ. ຍັງບໍ່ໄດ້ອີກບາດນີ້. ເອົາລົງມາກວ່າຫັ້ນອີກບາດນີ້. ເບິ່ງການເຄື່ອນໄຫວຂອງກາຍບາດນີ້. ການເຄື່ອນໄຫວ ບໍ່ວ່າເຮົາຊິຄູ່ ຊິຢຽດ ຊິກົ້ມ ຊິເງີຍ ຊິງວກຊ້າຍ ຊິແລວຂວາ ຊິກືນນ້ຳລາຍ ຄາຍຂີ້ກະເທີ ຮູ້ມັນບາດນີ້ ເບິ່ງມັນຫັ້ນ. ມັນຝຶກສະຕິສຳປະຊັນຍະໃນໂຕໄດ້ນະ. ແຕ່ພໍມັນຮູ້ທີ່ເຂົ້າ ທີ່ເຂົ້າບາດນີ້ ໂຫ ມັນໃຫຍ່ຂຶ້ນ ໃຫຍ່ຂຶ້ນໃນຄວາມຮູ້ສຶກຫັ້ນ. ຍ່າງໄປສ່ຳກັນກັບບຸນ້ຳໄປພຸ້ນເດ້ນະ ມັນກໍເປັນຫັ້ນນະ. ວິທີໂຕນີ້ນີ້ ອາຈານເຄີຍເຮັດມາແລ້ວ. ພໍມັນເປັນບັດ ໂອ້ ສະຕິສຳປະຊັນຍະລຸກໂພງໂພງຂຶ້ນ. ມັນຊິຮູ້ພ້ອມຮູ້ທັນເບິດແຕ່ລະຢ່າງ. ແບບນຳຫົວເຮົານີ້ຈະຄືຂົນມັນລຸກ ຄືມັນມີອັນໃຍແມງມຸມບາງໆມາຫຸ້ມຫໍ່ໄວ້ ມັນຊິເປັນລັກສະນະນັ້ນແຫຼະ. ຖ້າຍັງບໍ່ຖືກອີກບາດນີ້ ຖອຍກັບມາອີກບາດນີ້ ມາເບິ່ງໄອ້ອາການ 32 ໃນກາຍຂອງເຮົາເປັນຂອງປະຕິກູນ. ຜົມ ຂົນ ເລັບ ຄືເຮົາ ອິມະສະມິງ ກາເຍ ກາຍຂອງເຮົານີ້ແລຫັ້ນນະ ເບື້ອງບົນແຕ່ພື້ນເທົ້າລົງມາ ເບື້ອງເທິງແຕ່ປາຍຜົມລົງໄປ ຕະຈະປະລິຍັນໂຕ ມີໜັງຫຸ້ມຢູ່ເປັນທີ່ຈຸດຮອບ ເກສາ ຜົມທັງຫຼາຍ ໂລມາ ທັນຕາ ນາຄາ ຕາ ຈົນໄລ່ໄປເບິດເລີຍ ນຳອັນນີ້ນະ ເປັນຂອງປະຕິກູນ ອາການ 32 ນີ້ນະ ພິຈາລະນາ ຖ້າມັນຖືກກັບເຮົາ ມັນກະຊິມີປາກົດການຂຶ້ນມາດອກ. ມັນກະຊິເກີດຄວາມເບື່ອໜ່າຍ ມັນກະຊິເປັນ ຖ້າຍັງບໍ່ຖືກອີກບາດນີ້ ເພິ່ນຖອຍກັບລົງໄປອີກ ເບິ່ງອັນປັດຈະເວກທາດທັງສີ່ໃນກາຍຂອງເຮົານີ້ນະ ດິນມີຫຍັງແດ່ນີ້ ແຍກອອກມາເລີຍບາດນີ້ ປີ້ນໃສ່ອອກມາເບິດເລີຍບາດນີ້ ດິນ ນ້ຳ ໄຟ ລົມ ມັນເປັນພຽງທາດໃນກາຍຂອງເຮົານີ້ນະ ແຍກອອກມາກໍວ່າງເປົ່າຈາກຄວາມໝາຍແຫ່ງຄວາມເປັນບຸກຄົນຕົວຕົນ ເປັນທາດ ກອງຈົນປຸ້ນຢູ່ ແຕ່ລະຢ່າງແຕ່ເປັນກອງເປັນກອງແຍກອອກ. ຖ້າຍັງບໍ່ຖືກອີກ ເອົາມັນແມ່ນມັນຫຍາບສຸດເລີຍບາດນີ້ ເບິ່ງຊາກສົບຕົວຈິງເລີຍບາດນີ້ ນຶກໃຈ ຊາກສົບໃນປ່າຊ້າ ຫັ້ນເດ ອັນນີ້ຄືການເບິ່ງກາຍ ນີ້ ມັນຊິມີຢູ່ຫົກໄນຍະ ສ່ວນອັນອື່ນນະຄືກັນເບິດ ຄືເຮົາເອົາຄວາມຮູ້ສຶກຊື່ໆ ຮູ້ສຶກ ລອງເບິ່ງ ຄັນເຮົາບໍ່ຮູ້ວິທີແລ້ວກໍຫຍຸ້ງ ແລ້ວຈັກຊິເອົາຈັ່ງໃດຫັ້ນນະ ຈັກຊິເບິ່ງແບບໃດ ຈັກຊິເອົາແບບໃດນະ ແຕ່ຢ່າລືມວ່າໃນຫັ້ນນະ ບໍ່ໃຫ້ລືມລົມຫາຍໃຈ ອັດສາສະ ປັດສາສະ ເບິ່ງລົມຫາຍໃຈເຂົ້າອອກ ບໍ່ແມ່ນວ່າຖິ້ມລົມເລີຍເດ້ ຖິ້ມລົມແລ້ວບໍ່ໄດ້ ທຸກຈະຕຸກະ ຕ້ອງຢູ່ກັບລົມຫາຍໃຈ ເພາະລົມຫາຍໃຈນີ້ເປັນຫຼັກ ສະຕິນັ້ນເປັນເຊືອກ ຈິດນະ ປຽບເໝືອນສັດພະຍົດຊະ ຜູກມັນໄວ້ ເອົາເຊືອກ ເອົາສະຕິນີ້ຜູກໄວ້ ຜູກໃສ່ໃສລະ ຜູກໃສ່ຫຼັກ ຫຼັກມັນຄືລົມຫາຍໃຈ ຄັນເຊືອກຂາດ ລຽບຮ້ອຍ ໄປເລີຍ ຫຼັກຄົນໄປເລີຍ ເຊືອກບໍ່ຂາດ ຫຼັກກໍບໍ່ຄົນ ລຽບຮ້ອຍແລ້ວ ມັນຊິໄປທາງໃດບາດນີ້ ຢູ່ຄິງນິ່ງໂລດແຫຼະບາດນີ້ ອ່ອນລົງ ອ່ອນລົງ ຈາກທີ່ມັນກວັດແກວ່ງ ມັນດີ້ນຫັ້ນນະ ມັນກໍເລີ່ມຊອບລົງ ຊອບລົງ ຊອບລົງ ນັ້ນແຫຼະ ຜູກໃຫ້ມັນຢູ່ ຜູກຢູ່ແລ້ວຈັ່ງມາຝຶກບາດນີ້ ຄືວິປັດສະນາໄປໄດ້ ບາດນີ້ມັນຊິຝຶກເພິ່ນນະ ເຂົ້າໃຈບໍ່? ຕອນນີ້ກຳລັງຜູກຢູ່ດຽວນີ້ ຜູກໃຫ້ມັນຢູ່ ໃຫ້ຈິດໃຫ້ມັນຕັ້ງໝັ້ນ ໃຫ້ມັນເປັນສະມາທິລະ ເຮົາມາຝຶກນະງ່າຍບາດນີ້ ເຂົ້າໃຈບໍ່? ອັນນີ້ ໂອ້ຍ ຜູກບໍ່ຢູ່ເລີຍ ດີ້ນເລີຍນີ້ ນັ່ງຢູ່ກໍຊວນໄປແລ້ວນີ້ ໂອ້ ອອກກຳຢູ່ ກູຊິໄປຫັ້ນຊິໄປນີ້ແລ້ວບາດນີ້ ບໍ່ທັນເມືອດອກວັດນີ້ ໄດ້ໂອກາດແລ້ວເພິ່ນນະ ມາໄປຕໍ່ ເອົາລະ ປຸງແຕ່ງໄປເລີຍດຽວນີ້ ຢ່າຟ້າວໄປ ຍັງບໍ່ທັນອອກຊ້ຳ ເຂົ້າໃຈບໍ່? ບາງອົງຜູ້ຄິດຢາກສິກກໍນັ່ງປຸງໄປແລ້ວບາດນີ້ ສິກຊະບໍ່ ອອກກຳນີ້ໃຫ້ມັນບໍລິສຸດເລີຍເພິ່ນວ່າ ແຫ ເຫັນບໍ່ບາດນີ້ ຄິດໄປຫາເອົາລູກເອົາເມຍກໍວ່າກັນໄປແລ້ວ ຄິດໄປແລ້ວບາດນີ້ ມັນປຸງ ນັ້ນແຫຼະ ຈິດສັງຂານປຸງ ເອົາຊ່ຳນີ້ແຫຼະ ອັນນີ້ໝວດກາຍ ຕໍ່ມາກໍໝວດເວທະນາ ໝວດຈິດ ໝວດທຳ.